ກົດໝາຍແຮງງານ ຮູ້ໄວ້ໄດ້ປະໂຫຍດ. ທ່ານຮູ້ບໍ່ວ່າ ເວລາເຮັດວຽກຂອງຜູ້ອອກແຮງງານມີຈັກມື້ຕໍ່ອາທິດ? ເວລາເຮັດວຽກປົກກະຕິຂອງຜູ້ອອກແຮງງານໃນທຸກໆຫົວໜ່ວຍແຮງງານ ບໍ່ໃຫ້ເກີນ 6 ວັນຕໍ່ອາທິດ ແລະ 8 ຊົ່ວໂມງຕໍ່ວັນ ຫຼື ອາທິດໜຶ່ງບໍ່ໃຫ້ເກີນ 48 ຊົ່ວໂມງ, ໂດຍບໍ່ຂຶ້ນກັບປະເພດການຮັບເງິນເດືອນ ຫຼື ຄ່າຈ້າງແຮງງານ, ອີງຕາມມາດຕາ 51 ຂອງກົດໝາຍແຮງງານ. ການເຮັດວຽກເພີ່ມໂມງ. ໃນກໍລະນີມີຄວາມຈຳເປັນ, ຜູ້ໃຊ້ແຮງງານສາມາດຮຽກຮ້ອງໃຫ້ຜູ້ອອກແຮງງານເຮັດວຽກເພີ່ມໂມງ, ແຕ່ຕ້ອງໄດ້ຮັບຄວາມເຫັນດີຈາກໜ່ວຍງານກຳມະບານ ຫຼື ຜູ້ຕາງໜ້າອອກແຮງງານ ຫຼື ຜູ້ອອກແຮງງານສ່ວນຫຼາຍກ່ອນ. ຊົ່ວໂມງເຮັດວຽກເພີ່ມໃນເດືອນໜຶ່ງບໍ່ໃຫ້ເກີນ 45 ຊົ່ວໂມງ ຫຼື ວັນໜຶ່ງບໍ່ໃຫ້ເກີນ 3 ຊົ່ວໂມງ, ແຕ່ບໍ່ໃຫ້ເຮັດວຽກເພີ່ມໂມງເກີນ 4 ວັນຕິດຕໍ່ກັນ, ເວັ້ນເສຍແຕ່ມີເຫດສຸກເສີນເກີດຂຶ້ນ ເຊັ່ນ ໄພພິບັດ ຫຼື ເຫດບັງເອີນ ທີ່ຈະນຳຄວາມເສຍຫາຍອັນໃຫຍ່ຫຼວງມາສູ່ຫົວໜ່ວຍແຮງງານ, ອີງຕາມມາດຕາ 53 ຂອງກົດໝາຍແຮງງານ. ວັນພັກປະຈຳອາທິດ. ຜູ້ອອກແຮງງານມີສິດພັກວຽກຢ່າງໜ້ອຍ 1 ວັນຕໍ່ອາທິດ ຫຼື 4 ວັນຕໍ່ເດືອນ, ຈະເປັນວັນອາທິດ ຫຼື ວັນໃດວັນໜຶ່ງກໍໄດ້ ຕາມການຕົກລົງກັນລະຫວ່າງຜູ້ອອກແຮງງານກັບຜູ້ໃຊ້ແຮງງານ, ອີງຕາມມາດຕາ 54 ຂອງກົດໝາຍແຮງງານ. ວັນພັກທາງລັດຖະການ ແລະ ພັກບຸນປະເພນີ. ຜູ້ອອກແຮງງານມີສິດພັກວຽກໃນວັນພັກທາງລັດຖະການ ໂດຍໄດ້ຮັບເງິນເດືອນ ຫຼື ຄ່າແຮງງານປົກກະຕິດັ່ງນີ້: ວັນຊາດ ວັນທີ 2 ທັນວາ ພັກ 1 ວັນ. ວັນບຸນປີໃໝ່ສາກົນ ວັນທີ 1 ມັງກອນ ພັກ 1 ວັນ. ວັນແມ່ຍິງສາກົນ ວັນທີ 8 ມີນາ ພັກ 1 ວັນສຳລັບເພດຍິງ. ວັນບຸນປີໃໝ່ລາວ ພັກ 3 ຫາ 4 ວັນ. ວັນກຳມະກອນສາກົນ ວັນທີ 1 ພຶດສະພາ ພັກ 1 ວັນ. ວັນຄູແຫ່ງຊາດ ວັນທີ 7 ຕຸລາ ພັກ 1 ວັນ ສຳລັບຄູ ແລະ ຜູ້ບໍລິຫານການສຶກສາ. ຜູ້ອອກແຮງງານຕ່າງປະເທດ ໃຫ້ພັກ 1 ວັນສຳລັບວັນຊາດຂອງຕົນ. ໃນກໍລະນີວັນພັກທາງລັດຖະການ ຫາກກົງກັບວັນພັກປະຈຳອາທິດນັ້ນ, ໃຫ້ມີການພັກທົດແທນຄືນ. ນອກຈາກນີ້, ຜູ້ອອກແຮງງານຍັງມີສິດພັກວຽກໃນວັນບຸນປະຈຳປີ ຫຼື ມື້ພັກທາງລັດຖະການ ທີ່ມີປະກາດແຈ້ງການທາງລັດຖະບານ, ອີງຕາມມາດຕາ 55 ຂອງກົດໝາຍແຮງງານ.